ໝູ່ບ້ານໃດເຂົາເວົ້າ ເວລາລົງຜູ້ບ່າວໄປລົງຢູ່ປ່າ ໝູ່ບ້ານໃດ? ຕະກີ້ມີບໍ່ ສະໄໝຕະກີ້ແຕ່ກ່ອນນະ? ນີ້ຢູ່ປະເທດໄທໄດ້ບໍ່ ຂໍຖາມເຈົ້ານະ? ໄດ້ ໄດ້ເນາະ. ຢູ່ໄດ້ບໍ່? ໄດ້ ຢູ່ໄດ້. ເຈົ້າບໍ່ໄດ້ຫຼິ້ນເລີຍໂທລະສັບກາງຄືນນີ້? ຈັກມື້ແລ້ວບໍ່ໄດ້ຫຼິ້ນ? ສອງສາມມື້ແລ້ວບໍ່ໄດ້ໄປຫຼິ້ນ. ອໍ ບໍ່ມີເນັດ. ບໍ່ມີເນັດ. ເວລາກາງຄືນນີ້ຫຼາຍບໍ່? ກາງຄືນນີ້ຫຼາຍ. ອໍ ຈັກຜູ້ບ່າວ ຈັກຜູ້ສາວ ຈັກຜົວເຂົາ. ອໍ ເວລາໄປຫຼິ້ນນີ້ຕ້ອງຢູ່ນຳກັນ? ຢູ່ນຳກັນຫຼາຍຄົນເດ້. ຫຼາຍ ຜູ້ໃດມັກຮັກນີ້ຕ້ອງໄປຂໍເລີຍ. ມີຜູ້ບ່າວຫຼືບໍ່ແມ່ຄ້າ? ຍັງໂສດ. ຍັງໂສດ. ໂອ້ ຍັງໂສດຍັງຊິງເດີທຸກຄົນ. ຢ່າລືມເດີ ຖ້າ FC ທັກຫາ ຮັບເປັນເພື່ອນໄດ້ເດີນ້ອງ. ໄດ້. ເພາະວ່າ FC ຫຼາຍໆຄົນຢາກທັກຫາເຈົ້າ ເພິ່ນວ່າຢາກໄດ້ເຟສບຸກເຈົ້າ ກໍຄືທັກຫາກໍຄືເວລາກາງຄືນເນາະ. ແມ່ນ. ນີ້ ໝູ່ບ້ານເຂົາເຈົ້າຕັ້ງຕາມຕີນພູເຂົາເລີຍ ໝູ່ບ້ານນີ້ ເປັນໝູ່ບ້ານຕິດໆກັນເລີຍ. ເຈົ້າດຳລົງຊີວິດບ້ານນອກບ້ານນາ ບ້ານເຮົາ. ຄືຊິຮອດບ່ອນເຮືອນນ້ອງ ປະແລະມິງປະ ຄືຊິຮອດບ່ອນເຮືອນນ້ອງ ມັນງ່າຍເລີຍທຸກຄົນ. ນີ້ສາວມິງມາແລ້ວທຸກຄົນເອີຍ. ສະບາຍດີສາວມິງ. ສະບາຍດີ. ມາແຕ່ໃສນີ້ນະ? ມາເຮືອນໝູ່. ອໍ ໄປຫາຜູ້ບ່າວ? ບໍ່. ໄປເຮັດຫຍັງ? ໄປເອົາຫຍັງ? ໄປຫຼິ້ນຊື່ໆ. ອໍ ຄິດວ່າໄປຫາຜູ້ບ່າວ. ເຈົ້າບໍ່ໄດ້ໄປດອງມື້ນີ້ບໍ່? ບໍ່. ອໍ ຢູ່ເຮືອນຢູ່ຊານເນາະ. ມີ FC ຂໍເຟສເຈົ້າເດ້. ພຸ້ນນະ. ກໍວ່າຄົນຫາບໍ່ເຫັນເຟສເຈົ້າ. ຄັນຄົນທີ່ຮູ້ຈັກພາສາອັງກິດນີ້ຄົນຫາໄດ້ເນາະ. ໄດ້ຢູ່. ເອີ ນ້ອງເປັນພາສາອັງກິດ ນ້ອງຕັ້ງຊື່ໄວ້ເດີທຸກຄົນເດ້. ອັນນີ້ຄືສາວມິງເດີພີ່ນ້ອງ. ມິງ ມິງ ແລ້ວກໍກົດຢ່າວາງເນາະ. ແມ່ນ. ມິງ ແລ້ວກໍຢ່າວາງ ມິງອີກ. ຂຶ້ນຕົ້ນຕົວ M ຕົວໃຫຍ່. ຕົວໃຫຍ່. ເຟສເຈົ້າ. ອໍ ມິງ ມິງ M M ໃຫຍ່ I ນ້ອຍ N G N G ນ້ອຍ. ໂອ້ ເອົາ ກົດໄປຫາເລີຍທຸກຄົນເອີຍ ເພາະວ່າ FC ເບິ່ງ ມາມື້ນີ້. ອັນນີ້ຄືສາວມິງສອງເດີ ສາວມິງໜຶ່ງມື້ນັ້ນບໍ່ເຫັນແລ້ວເດ້ ເພິ່ນໄປແຂກແລ້ວ. ມື້ນີ້ນ້ອງຫາກໍມາແຕ່ໄຮ່ ນ້ອງບໍ່ໄດ້ແຕ່ງໂຕມາທຸກຄົນເອີຍ. ຂະໜາດບໍ່ໄດ້ແຕ່ງໂຕກໍຍັງງາມເດ້ ແຕ່ເພິ່ນມາມື້ນີ້ກໍຄືເພິ່ນມັກໃສ່ໝວກເດ້ພີ່ນ້ອງ ເພິ່ນກັນແດດ. ບ້ານເຮົານີ້ອາກາດຮ້ອນຫຼາຍ. ຂ້ອຍຄິດວ່າເຈົ້າໄປຫຼິ້ນໂທລະສັບຢູ່ພຸ້ນເດ້ ໄປເບິ່ງຜູ້ສາວໝູ່ບ້ານເຈົ້າບໍ່ເຫັນຈັກຄົນເລີຍ ບໍ່ມີສັນຍານນະ. ບໍ່ໄດ້ໄປ. ອ່ອນທັກຫາເຈົ້າກໍເຈົ້າບໍ່ໄດ້ຕອບ. ເຈົ້າບໍ່ໄດ້ຫຼິ້ນເລີຍໂທລະສັບກາງຄືນນີ້? ບໍ່ໄດ້ຫຼິ້ນ. ຈັກມື້ແລ້ວບໍ່ໄດ້ຫຼິ້ນ? ສອງສາມມື້ແລ້ວບໍ່ໄດ້ໄປຫຼິ້ນ. ອໍ ບໍ່ມີເນັດ. ບໍ່ມີເນັດ. ຕື່ມເທົ່າໃດ? ເດືອນໜຶ່ງເທົ່າໃດເຈົ້າຕື່ມ? 95. 95 ໂອ້ 95 ຄຸ້ມເດືອນ. ເສັ້ນທາງງາມເນາະ ຂຶ້ນໄປບໍ່ມີສັນຍານ. ງາມເດ້ເສັ້ນທາງ ງາມຂະໜາດເລີຍ ແຕ່ບ່າວວົງນີ້ໄປໄວຂະໜາດ. ໂອ້ຍ ພີ່ນ້ອງເອີຍ ໄຫຼລົງ ເກືອບໄຫຼລົງເລີຍ ເກືອບໄຫຼລົງ. ອັນຕະລາຍ ໝູ່ບ້ານເຮົາບໍ່ມີສັນຍານໂທລະສັບ. ອັນນ່າ ເບຣກຍັງບໍ່ຢູ່. ນ້າສາວ ສາວວານວ່າ ຜູ້ສາວບ້ານເຈົ້າມີແຕ່ຢູ່ພຸ້ນເຂົາໄປຫຼິ້ນແມ່ນບໍ່? ແມ່ນ. ແຕ່ໄປກິນຄືວ່າບໍ່ເຫັນຈັກຄົນ. ບໍ່ໄປດອງໝົດແລ້ວ. ອໍ ໄປດອງເນາະ. ເວລາກາງຄືນນີ້ຫຼາຍບໍ່? ກາງຄືນນີ້ຫຼາຍ. ອໍ ຈັກຜູ້ບ່າວ ຈັກຜູ້ສາວ ຈັກຜົວເຂົາ. ອໍ ເວລາໄປຫຼິ້ນນີ້ຕ້ອງຢູ່ນຳກັນ? ຢູ່ນຳກັນຫຼາຍຄົນແຫຼະ ພາກັນມາ. ແລ້ວສົມມຸດວ່າຜູ້ໃດມີແຟນເດ້ ຢູ່ກັບຜູ້ບ່າວບັດນີ້ເດ້ ເວລາທັກຫາກັນບໍ່ໄດ້ຜິດກັນນອນ? ກໍຢູ່ຄົນລະຈຸດ. ເອີ ຄິດວ່າຢູ່ນຳກັນແລ້ວກໍຊຸມກັນຢູ່ຫັ້ນ ກິນຂະໜົມ ກິນນີ້ນະ. ເອີ ຈຸດໃຜຈຸດມັນເນາະ. FC ຖາມວ່າສາວມິງນີ້ເພິ່ນເວົ້າວ່າມັກຜູ້ບ່າວນີ້ຢູ່ປະເທດໄທໄດ້ບໍ່? ຂໍຖາມເຈົ້ານະ. ໄດ້. ໄດ້ເນາະ. ຢູ່ໄດ້ບໍ່? ໄດ້. ຢູ່ໄດ້ເດ້ທຸກຄົນ ເພາະວ່ານ້ອງກໍເຄີຍໄປເຮັດງານ. ແມ່ນ ເຄີຍໄປເມືອງໃຫຍ່ເນາະ. ແຮງນ້ອງຢາກເຮັດງານໃຫຍ່ໆອີກທຸກຄົນເດ້. ຢູ່ບ້ານຕາລີງກໍຄືມີແຕ່ພູເຂົາ ສັນຍານກໍບໍ່ມີ. ແຕ່ໝູ່ບ້ານເຮົານີ້ອຸດົມສົມບູນຄືປ່າໄມ້ເນາະ ອາກາດເຢັນຢູ່ ທຳມະຊາດ ທຳມະຊາດ ສວຍສົດງົດງາມເດ້ທຸກຄົນ. ຕອນນີ້ເຈົ້າໜຶ້ງເຂົ້າແລ້ວລະບໍ່ຕອນແລງ? ຍັງ. ຍັງບໍ່ທັນໜຶ້ງ. ປະມານຈັກໂມງໜຶ້ງເຂົ້າ? 5 ໂມງ. 5 ໂມງແລງ. ປາ ຈົນໄກ່ຄວາຍເຂົ້າຄອກເບິດ. ພໍດີມັນເຢັນເນາະ. ພໍດີມັນເຢັນ. ເອີ ໜຶ້ງແຕ່ເວັນມັນກໍຮ້ອນ. ມັນຮ້ອນ. ໂອ້ ແມ່ນ ທຸກຄົນ. ຢູ່ນີ້ບໍ່? ແມ່ນ. ຢູ່ເຮືອນຄົວຂອງນ້ອງເຮົາ ແຕ່ເກົ່າກໍເປັນຫ້ອງນອນ ບັດນີ້ກໍເປັນຫ້ອງຄົວ ເຮືອນຄົວເນາະ. ເຮືອນຄົວ ແລ້ວກໍເຮັດເປັນເຮືອນຄົວ. ລູກຈະໄປໃສ? ໄປຫຼິ້ນ. ສະແດງວ່າມື້ນີ້ປະແມ່ໄດ້. ປະແມ່ໄດ້. ມື້ນັ້ນຜູ້ບ່າວມາຫາຫຼາຍ ເລີຍປະແມ່ບໍ່ໄດ້. ເພິ່ນບໍ່ເຄີຍເຫັນເດ້ ທີມງານເຮົາມາເດ້ ເພິ່ນຢ້ານບ່າວໄຊ. ຂະໜາດໄປນຳບ່າວບຸນຕາໄປເກັບໝາກຍົມໄຫ້ແລ້ວເນາະ. ເອີ ໄຫ້ກະທຶກແລ້ວທຸກຄົນເດ້. ເພິ່ນມີລູກຊາຍໜຶ່ງຄົນເດີພີ່ນ້ອງ. ບໍ່ໄດ້ 3 ປີປາຍ. 3 ປີປາຍ. ອໍ ເດືອນ 8 ກໍເຕັມ 4 ປີ. ອໍ ໂດຍ ຖ້າຜູ້ໃດຮັບໄດ້ກໍຄືຮັບໄດ້ທັງແມ່ ແລະ ລູກເດີພີ່ນ້ອງເອີຍ. ບໍ່ແມ່ນຮັບແຕ່ແມ່ໄດ້ ຮັບແມ່ໄດ້ກໍຄືລູກກໍຕ້ອງເບິ່ງແຍງໄດ້ເດີທຸກຄົນເດີ ຈຶ່ງຢູ່ນຳກັນໄດ້ ນ້ອງວ່າທຸກຄົນ. ລ້ຽງທັງແມ່ ລ້ຽງທັງລູກ. ແມ່ນ ຖ້າຮັບບໍ່ໄດ້ກໍຄືນ້ອງກໍຊິຮັບບໍ່ໄດ້ຄືກັນເດີພີ່ນ້ອງ. ລູກກໍຊິປະບໍ່ໄດ້ ບໍ່ມີພໍ່. ຄັນສົມມຸດວ່າ FC ວ່າຢາກພາເຈົ້າໄປທ່ຽວຝັ່ງໄທນີ້ ເຈົ້າຊິໄປບໍ່? ໄປ. ໄປເນາະ. ເຈົ້າມີບັດປະຈຳໂຕຮຽບຮ້ອຍບໍ່? ບໍ່ມີ. ບໍ່ມີ. ມີແຕ່ປຶ້ມສຳມະໂນຄົວ. ແມ່ນ. ຕ້ອງເຮັດສະປອດແລ້ວເນາະ. ແມ່ນ. ຈຶ່ງໄດ້ໄປຂ້າມປະເທດໄທ. ບໍ່ເຮັດສະປອດກໍເຮັດແບບບັດຂາວຫຍັງ ບັດຊົ່ວຄາວ. ຄັນມີຜູ້ໃຫຍ່ໃຈດີໃຫ້ນ້ອງໄປເຮັດງານຢູ່ປະເທດໄທ ເຈົ້າໄປບໍ່? ໄປ. ບັດສະປອດເຂົາເຮັດໝົດ ໂຕໜັງສືຫຍັງ ຜ່ານແດນຜ່ານຫຍັງເຂົາເຮັດໝົດ ໄປບໍ່? ຄັນພໍ່ເຊົາລະໄປ ຄັນພໍ່ບໍ່ເຊົາລະບໍ່ໄປ. ອໍ ບໍ່ເຊົາ. ໂດຍ ສະແດງວ່າເວົ້າລວມແລ້ວກໍຄືອີ່ພໍ່ບໍ່ໄດ້ເຈັບບໍ່ໄດ້ໄຂ້ ຄືໄປໄດ້ເນາະ. ແມ່ນ. ອໍ ນ້ອງກໍຄືຫາ ເຮືອນບໍ່ເປັນຫຍັງກໍໄປໄດ້. ໂດຍ ສະແດງວ່າມື້ນີ້ເຈົ້າໄປເອົາຢາບໍ່? ແມ່ນ. ເອົາຢາພື້ນເມືອງບ້ານເຮົານີ້? ຢາພື້ນເມືອງບ້ານເຮົາ. ອໍ ໄປເອົາຢູ່ບ້ານຕະກໍ ໄປເອົານຳນ້າສາວ. ໂອ້ ໄປແຕ່ວານນີ້ ມາມື້ເຊົ້ານີ້ມາ 5 ໂມງ. ໄປນອນພຸ້ນເລີຍ? ແມ່ນ. ເປັນຈັ່ງໃດຜູ້ບ່າວທາງບ້ານຕະກໍນະ? ບໍ່ມີຜູ້ບ່າວຈັກຄົນ. ບໍ່ມີເລີຍ. ໝູ່ບ້ານສາວມຶກພຸ້ນເນາະ. ແມ່ນ. ບໍ່ມີຈັກຄົນອີກ. ບ້ານສາວມຶກນີ້ບໍ່ມີຜູ້ບ່າວເລີຍທຸກຄົນເລີຍ. ເອົ້າ ກໍບໍ່ໄດ້ເຫັນຜູ້ບ່າວ. ສົມພໍສາວມຶກໄປບໍ່ໄດ້ກໍບໍ່ມີຜູ້ບ່າວມາຫາ. ບໍ່ມີຜູ້ບ່າວມາຫຼິ້ນ ຫຼືວ່າໃນບ້ານນະບໍ່ມີຜູ້ບ່າວເລີຍ? ມີເດີຜູ້ບ່າວ ແຕ່ບໍ່ເຫັນຜູ້ບ່າວ. ໂອ້ ເວລາກາງຄືນຈັກເຂົາໄປໃສເນາະ. ຍາມຜູ້ບ່າວບໍ່ມີເກີບໃສ່ບໍ່ ກໍບໍ່ກ້າໄປຫຼິ້ນ. ເອົ້າ ບ້ານຕາເລ້ງກັບບ້ານຕະກໍມ່ວນບ້ານໃດເນາະ? ບ້ານໃຜບ້ານມັນ. ແຕ່ບ້ານຕະກໍມ່ວນໜ້ອຍໜຶ່ງ ມີນ້ຳອາບເດ້. ແມ່ນ. ບ້ານເຈົ້ານີ້ນ້ຳອາບນີ້ມັນລຳບາກຫຼາຍເລີຍ ນ້ຳກິນກໍຍາກ ຍາກ. ແຕ່ວ່າມີນ້ຳເຈາະເນາະ. ມີນ້ຳເຈາະ ຖ້າມີເງິນກໍຄືເຈາະ. ເຈາະເອົາກໍຂາດໆເຂີນໆ ຍາມນີ້ມັນແຫ້ງ. ອໍ ເຈາະບໍ່ໄດ້ເລິກ. ແພງຄືກັນເນາະ ເຈາະກໍແພງ ແພງເນາະ ເພື່ອຊິໄດ້ ເພື່ອຊິໄດ້ ເພື່ອຊິໄດ້ນ້ຳໃຊ້. ແມ່ນ ເກັບເງິນມາຈັກເທົ່າໃດປີ ເພື່ອຊິໄດ້ງາມ. ລຳບາກ. ຢ່າລືມນະນ້ອງເດີ ມີ FC ທັກຫາເພຈເຈົ້າ ເຈົ້າຮັບນີ້ເດີເພື່ອນເດີ. ທັກຫາເລີຍ. FC ຫຼາຍໆຄົນນີ້ເຂົາວ່າຢາກທັກຫາເພຈສາວມິງເດ້ ເຂົາວ່າ. ເສຍດາຍແຕ່ບໍ່ມີສັນຍານ. ອໍ ເວລາບໍ່ມີເນັດກໍຄືຂໍເນັດ FC ເລີຍ ເພິ່ນວ່າຊິເຕີມໃຫ້ເລີຍ ໃຫ້ຊິເຕີມເປັນເດືອນເລີຍ. ແຕ່ມື້ນີ້ກໍຄືບ່າວຕາກະມາຢ້ຽມມາຢາມໄປຂໍເຟສ ກໍຄືນ້ອງບອກເລີຍ ພີ່ນ້ອງເອີຍ ນ້ອງບອກເລີຍ M ໃຫຍ່ ແລ້ວກະ I ນ້ອຍ ແລ້ວກະ N ນ້ອຍ G ນ້ອຍ ທັກມາໄດ້ ຢ່າວ່າງ ຄືເກົ່າເນາະ. ແມ່ນ. ນີ້ທຸກຄົນເອີຍ ຜູ້ໃດຮູ້ພາສາອັງກິດກໍຄືທັກໄດ້ ໜ້າຈະເປັນນົກຄູ່ໄດ້ ຖ້າຜູ້ໃດຮູ້ພາສາອັງກິດກໍຄືລຽບຮ້ອຍເລີຍທຸກຄົນເອີຍ. ຖ້າຜູ້ໃດຮູ້ພາສາອັງກິດກໍໄດ້. ເອີ ຖ້າບໍ່ທັກນີ້ກໍຄືຮັກບໍ່ເກີດເລີຍເນາະ. ຮັກບໍ່ເກີດ. ຖ້າບໍ່ທັກຮັກບໍ່ເກີດ ແມ່ນຄວາມນ້ອງເດີທຸກຄົນເດີ. ຖ້າຜູ້ໃດທັກນີ້ກໍຄືມີສິດເປັນພໍ່ຂອງລູກເນາະ. ແມ່ນ. ນີ້ ເອົ້າ ບ່າວວົງມາຕອນແລງທັກໄປເລີຍ. ຈະໃສ່ຮູບອັນນັ້ນ ເສື້ອສີຫຍັງ? ລາວນັ່ງບໍ່? ເຈົ້ານັ່ງບໍ່? ແມ່ນ. ໂອ້ ໃສ່ເສື້ອ ໜ້າປົກເວລາກໍຄືຖ້າເຫັນມິງໆ ນີ້ນ້ອງນັ່ງເດ້ທຸກຄົນເດ້ ຖ້ານັ່ງແລ້ວກໍເລື່ອນໄປກໍເຫັນນ້ອງນຸ່ງຊຸດຊົນເຜົ່າມົ້ງກອງເດ້. ເອີ ຄືປະເພນີ ໜ້າຈະແມ່ນ ໜ້າຈະແມ່ນສາວມິງໂລດ. ສະເພາະເຟສມິງໆ ມີຫຼາຍຄົນຕັ້ງເນາະ. ແມ່ນ. ຄົ້ນຫາມັນຍາກຫຼາຍໆຄົນ. ຈັກໂມງຈະໄປອອນ FC ສະບາຍຈັກທີ FC ຈະທັກຫາເຈົ້າ? 7 ໂມງ. 7 ໂມງ. 7 ໂມງ 8 ໂມງ. 7 ໂມງ. ບາງມື້ກໍໄປຫຼິ້ນ ບາງມື້ກໍບໍ່ໄປ. ແລ້ວແຕ່ເຮົາສະດວກເນາະ. ແມ່ນ. ຖ້າເຮົາວ່າງວຽກກໍໄປ. ວ່າງວຽກກໍໄປ ບໍ່ວ່າງວຽກກໍບໍ່ໄປ. ເມື່ອຍໄປເຮັດວຽກ ຊ່ວງນີ້ແບບ ໂອ້ ໄປດຸຫຼາຍກໍພໍບໍ່ສະບາຍ ນອນຜູ້ດຽວ. ແມ່ນ. ບາງມື້ກໍໄປ ໄປ. ເວລາໄປເຈົ້າກໍຂີ່ລົດຫຼືວ່າຍ່າງ? ຍ່າງໄປ. ໂອ້ ຂ້ອຍຄິດວ່າເຈົ້າຂີ່ລົດໄປລຽບຮ້ອຍ ເຈົ້າເກັ່ງເລີຍ. ບໍ່ ຂີ່ລົດກໍໄດ້ຢູ່. ໂອ້ ຂີ່ໄດ້ຢູ່ ໄດ້ຢູ່ເນາະ. ໄດ້ ແຕ່ວ່າໝູ່ຊວນໄປແລ້ວກໍພາກັນຍ່າງ. ມ່ວນເນາະ ພໍດີເດີນແຈ້ງເນາະ. ແມ່ນ. ຄືບ່າວຕາໄປມື້ນີ້ ເບິ່ງບ່າວຕາເກັບນົດຕົກນີ້ ອູ້ ຈົນເຕັມກະຖົງ. ຈັກລົດຜູ້ໃດແດ່ຕົກ ພີ່ນ້ອງເອີຍ. ນົດລົດຈັກນີ້ກະຖືກ ປີນ ເພື່ອຊິປີນພູເຂົາໄດ້ ພີ່ນ້ອງເອີຍ. ເພາະວ່າມັນເປັນພູຊັນເນາະ. ແມ່ນ. ຂຶ້ນພູລົງຄອຍ. ຄັນຍາມຝົນນີ້ເຈົ້າກໍໄປໄດ້ບໍ່? ໄປບໍ່ໄດ້ຍາມຝົນ. ມັນຍາກ. ເດ້ ມັນມືດ. ໄປບໍ່ໄດ້ເລີຍ ມັນມືດລະ. ຍາມຝົນກໍຍອມຄືກັນເນາະ. ແຕ່ຄັນແດດອັນນີ້ໄປໄດ້ຢູ່ ຂຶ້ນໄດ້ລົງໄດ້. ສະແດງວ່າໝູ່ບ້ານເຈົ້ານີ້ຜູ້ຍິງຂັບລົດເກັ່ງເນາະ. ເກັ່ງ ເກັ່ງເລີຍທຸກຄົນ. ແບບວ່າທາງຍາກເຂົາກໍເລີຍແບບເກັ່ງ. ຄັນເສັ້ນທາງປູຢາງແຮງກະແຕັກເລີຍ 120 ເລີຍໄປ. ເຄີຍແກ່ຢູ່ບໍ່ເຂົ້ານະ? ຈັກເປົາເຈົ້າໃສ່ເຂົ້າ? ບໍ່ເຄີຍແກ່. ບໍ່ເຄີຍ. ແມ່ນ. ມີຮ້ານໃຫຍ່ບໍ່ຢູ່ນີ້ນະ? ບໍ່ ຮ້ານນ້ອຍໆ ເຂົາກໍເຮັດຮ້ານ ຕັ້ງຢູ່ລຸ່ມຫັ້ນ ຢູ່ຕາລາງເຮືອນ. ໝູ່ບ້ານໃດເຂົາເວົ້າ ເວລາລົງຜູ້ບ່າວໄປລົງຢູ່ປ່າ ໝູ່ບ້ານໃດ? ຮະ? ບໍ່ຮູ້ບໍ່? ບໍ່ມີ ບໍ່ມີເລີຍເນາະ. ແຕ່ກີ້ມີບໍ່? ສະໄໝແຕ່ກີ້ແຕ່ກ່ອນນະ. ໂອ້ ດຽວນີ້ມັນທັນສະໄໝແລ້ວທຸກຄົນ. ລັບລ້າງແລ້ວ. ສ່ວນຫຼາຍຜູ້ໃດມັກຮັກນີ້ຕ້ອງໄປຂໍເລີຍ. ເອົາ ຕອນນີ້ນ້ອງພາເຮົາໄປຮ້ານກ່ອນ. ໄປຂໍເລີຍ. ບໍ່ຄືແຕ່ກີ້ໄດ້ທຸກຄົນ ເພາະວ່າຮັກມັກ. ແຕ່ກີ້ຍາມເດີນແຈ້ງໆ ກະຊິໄປຫຼິ້ນຜູ້ສາວນີ້ ຊວນເລີຍເນາະ ບ່າວວົງເນາະ. ແມ່ນ. ພາຜູ້ສາວໄປທ່ຽວປ່າ ໄປທ່ຽວດອງ ໄປຈັບອຶ່ງຈັບຂຽດເດ້. ໝູ່ບ້ານເຈົ້າມີຈັກຮ້ານເນາະ? ສີ່ຮ້ານ. ໄປ ໂອ້ ບ້ານນີ້ເຮືອນຊານບ້ານຊ່ອງເຂົາເຈົ້າຕິດກັນເລີຍທຸກຄົນ. ໝູ່ບ້ານສາວມິງຄືມັນແປກຫຼາຍທຸກຄົນ ແບບວ່າຂະຫຍາຍບໍ່ໄດ້ເນາະ. ຂະຫຍາຍບໍ່ໄດ້. ຂະຫຍາຍບໍ່ໄດ້. ຍັງ 2-3 4 ປີນີ້ບໍ່ໄດ້ເລີຍ. ເຮືອນກໍຕິດ ມັນກໍໜາຍ. ຖ້າວ່າເກີດສ້າງປະສົບການນະ ໂອ້ ແລ້ວຕິດໆ ນັ້ນແຫຼະ. ໝູ່ບ້ານເປັນອຸດົມສົມບູນເລີຍທຸກຄົນ ໝູ່ບ້ານນີ້. ຕົ້ມຫຍັງ? ຕົ້ມບອນ. ຕົ້ມບອນ. ໄປເບິ່ງກ່ອນທຸກຄົນ. ດຽວນີ້ຜູ້ສາວເຂົາເຈົ້າບໍ່ໄດ້ຂາຍເນາະ ເບຍເນາະ. ແມ່ນ. ແຕ່ກີ້ຢູ່ບ່ອນໃດເຮືອນຜູ້ສາວ ບ່ອນໃດເຮືອນຜູ້ສາວນອນ ຕ້ອງຂາຍເບຍຂາຍຂະໜົມເດ້. ດຽວນີ້ເຂົາບໍ່ສູ້ກິນເບຍ. ອໍ ສ່ວນຫຼາຍຜູ້ໃດມັກຮັກກັນ ສ່ວນຫຼາຍເຂົາມັກໄປທ່ຽວເນາະ. ແມ່ນ. ໄປທ່ຽວແລ້ວກໍແລ້ວເລີຍທຸກຄົນ. ມັນມີຮ້ານເດ້. ສະໄໝແຕ່ກີ້ບໍ່ມີຮ້ານ ຮ້ານກິນດື່ມບໍ່ມີທຸກຄົນ ມີແຕ່ຜູ້ສາວຂາຍ. ນີ້ ອັນນີ້ຄືເສັ້ນທາງເຮົາອອກຈາກເມືອງນອງທຸກຄົນ ເສັ້ນທາງນີ້ທຸກຄົນ. ອໍ ມີແຕ່ພູເຂົາເລີຍ ແນມເບິ່ງທາງໃດ. ຂະຫຍາຍບໍ່ໄດ້ເລີຍ ນາກໍອ້ອມບ້ານ. ສັນຍານກໍບໍ່ມີໃນໝູ່ບ້ານນີ້ເດີທຸກຄົນ. ອ້າວ ຕອນນີ້ກໍຄືມາຮອດຮ້ານແລ້ວເດີພີ່ນ້ອງ ຮ້ານເລັກໆນ້ອຍໆ ຕາມເຂດຊົນນະບົດໝູ່ບ້ານນີ້. ນີ້ ສ່ວນຫຼາຍເຂົາເຈົ້າຂາຍເຄື່ອງຂອງຕາມຕາລາງເຮືອນ. ໂອ້ ຜູ້ສາວງາມເນາະ. ມີຜົວແລ້ວບໍ່? ຜູ້ສາວ ມາຂາຍຂອງ ໂສດ. ຍັງໂສດ. ໂອ້ ມີແຕ່ຜູ້ສາວໂສດ. ຍັງລະວ່າຢາກໄດ້ແຟນບໍ່ລະເວົ້ານະ? ລາວອາຍກ້ອງ. ເອົາ ຜູ້ສາວງາມ ແມ່ຄ້າຄົນງາມ. ສະບາຍດີເດີແມ່ຄ້າ. ໂອ້ ພາສາໄທອີກເນາະ. ເອົາ ແມ່ຄ້າຄົນງາມ ມີແຕ່ຄົນໂສດ ປ້າ ທຸກຄົນເອີຍ. ຜູ້ສາວໝູ່ບ້ານນີ້ມີແຕ່ຄົນໂສດໆຫຼາຍຄົນ ບໍ່ມີຜູ້ບ່າວເດ້ພີ່ນ້ອງ. ມີຜູ້ໃດມາຈີບ? ເອົາແມ່ສາມີ ຊິເອົາຫຍັງ? ມີຜູ້ບ່າວແຕ່ກໍບໍ່ມັກ. ສ່ວນຫຼາຍຜູ້ສາວເຂດນີ້ງາມແບບທຳມະຊາດເດ້ພີ່ນ້ອງເອີຍ. ມາເຄື່ອງເຈົ້າຫຼາຍເນາະ. ມີຜູ້ບ່າວຫຼືບໍ່ແມ່ຄ້າ? ຍັງໂສດ. ຍັງໂສດ. ໂອ້ ຍັງໂສດຍັງຊິງເດີທຸກຄົນ. ອີຫຍັງນະ? ເປັບຊີ. ເປັບຊີ. ຈະເບິ່ງໃນຕູ້ເຢັນນະ ມີບໍ່ ຕູ້ເຢັນນະ? ແງະບໍ່? ບໍ່ແມ່ນເຈົ້າໄປຂາຍເຄື່ອງຢູ່ຫວຽດນາມບໍ່? ຢູ່ເມືອງນອງ? ບໍ່. ນ້ອງເຈົ້າ? ແມ່ນ. ອໍ ຄືກັນ. ນ້ອງກໍງາມ ເອື້ອຍກໍງາມເນາະ. ເຈົ້າມີນ້ອງຈັກຄົນ? ສາມ. ສີ່ຄົນ ມີແຕ່ຜູ້ສາວໝົດ. ຜູ້ສາວຈັກຄົນ? ຜູ້ຊາຍໜຶ່ງ. ເອົາ ແມ່ຄ້າຄົນງາມ. ວ່າຍາກແທ້. ເອົາໂລດ. ເຢັນບໍ່? ເອົາ ກະແລັມບໍ່ມີ? ອໍ ປະມານຈັກໝື່ນນີ້ນະ? ໝື່ນໜຶ່ງ. 50,000 ກີບ. 50,000 ຫຼືວ່າ 50,000? 50,000 ລວມທັງໝົດ 50,000 ຫຼາຍຢູ່ທຸກຄົນເອີຍ. ເອົາ ຕອນນີ້ ເປັນເງິນລາວນີ້ 50,000 ກີບເນາະ. ແມ່ນ. ເງິນໄທກໍ 50,000 ບາດ. ສ່ວນຫຼາຍຄົນໄທຈະບໍ່ ບໍ່ແມ່ນ 50,000 ບາດ 50,000 ກີບ. ບໍ່ເຄີຍໃຊ້ເງິນບາດເລີຍ. ບໍ່ເຄີຍໃຊ້ເງິນບາດ. ບ້ານເຮົາກໍຄັນຊື້ເງິນບາດເຂົາເຈົ້າບໍ່ເອົາເດ້. ບໍ່ເອົາ. ມີແຕ່ເງິນກີບ. ແມ່ນ. ຄັນເງິນຫວຽດເຂົາເອົາອີກເນາະ ເງິນຫວຽດເນາະ. ແມ່ນ. ຄັນ ເງິນຫວຽດ ເງິນຫວຽດກໍເຂົາບໍ່ເອົາ. ລາຄາມັນ ລາຄາມັນບໍ່ຄືກັນ. ສົມມຸດວ່າ FC ວ່າຊິໃຫ້ເຈົ້າເງິນນະ ເຈົ້າຊິເອົາບໍ່? ເງິນບາດໄດ້ ຈະໃຊ້ເປັນຢູ່ບໍ່ເງິນບາດ? ຄັນ 1,000 ບາດນີ້ 1,000 ບາດ ຄັນເຈົ້າແລກນຳຂ້ອຍເລີຍ 1,000 ບາດ ຂ້ອຍໃຫ້ເຈົ້າ 100,000 ກີບເລີຍ. ຮູ້ຈັກແລ້ວມັນຈະ ເງິນບາດ. ບໍ່ເຄີຍໃຊ້ເລີຍບໍ່ນ້ອງ? ບໍ່ເຄີຍໃຊ້ເລີຍເນາະ ບໍ່ເຄີຍເຫັນເລີຍ. ບໍ່ເຄີຍໄດ້ເລີຍເນາະ. ເຄີຍເຫັນຢູ່ບໍ່? ເຄີຍເຫັນຢູ່ ແຕ່ບໍ່ເຄີຍໃຊ້. ເຫັນກໍບໍ່ແມ່ນວ່າຊິເຫັນຕະຫຼອດ ເຫັນແບບເຂົາເຈົ້າອັນນັ້ນ. ຫາແລກປ່ຽນເນາະ. ຄືແຕ່ສະຫວັນທຸກຄົນ ຖ້າເຮົາມີເງິນບາດກໍສາມາດແລກໄດ້ຢູ່ບ້ານເຮົານີ້ແລ້ວເນາະ. ມັນເຫັນນ້ອງແກ່ເສື້ອ ປ້າ ແກ່ເທື່ອໃດກໍບໍ່ໝົດຈັກເທື່ອ. ຊິເຮັດແນວໃດເນາະ ຜູ້ສາວຫຼາຍໆຄົນຊົນນະບົດຢາກຂາວ ເຂົາວ່າຢາກຂາວ. ຢາກຂາວ. ສຸດທ້າຍກໍຄືມັນເປັນແຜເດ້ໃນຕົວເຮົາເດ້. ແມ່ນບໍ່? ຖ້າເຮົາໃສ່ເສື້ອຫຼາຍ. ແມ່ນບໍ່ສາວມິງ? ແມ່ນ ມັນໃສ່ຫຼາຍ ເສື້ອເຮົາອອກແລ້ວກໍມັນໄລ່ບໍ່ທັນເດ້ ເສື້ອເຮົາປຽກມາແລ້ວກໍມັນແຂງ. ມັນຈະເປັນຕຸ່ມເປັນຕຸ່ມເດ້. ເປັນຕຸ່ມ. ເຢັນເນາະ ຖ້າວ່າໃສ່ເສື້ອຫຼາຍຜືນນີ້ເຢັນເນາະ. ເຢັນ. ເອົາ ສາວນິງ ມື້ນີ້ຂໍຂອບໃຈຫຼາຍເດີ. ສາວມິງ ສາວມິງເດີທຸກຄົນ ບໍ່ແມ່ນສາວນິງ ພີ່ນ້ອງເອີຍ. ຢ່າລືມເດີ ຖ້າ FC ທັກຫາ ຮັບເປັນເພື່ອນໃຫ້ເດີນ້ອງ. ໄດ້. ເພາະວ່າ FC ຫຼາຍໆຄົນຢາກທັກຫາເຈົ້າ ເພິ່ນວ່າຢາກໄດ້ເຟສບຸກເຈົ້າ ກໍຄືທັກຫາກໍຄືເວລາກາງຄືນເນາະ. ແມ່ນ. ຖ້າມີເນັດກໍຄືນ້ອງກໍຕອບ ຖ້າບໍ່ມີເນັດນ້ອງກໍບໍ່ໄດ້ໄປຫຼິ້ນນະທຸກຄົນເດ້. ມື້ນີ້ສຸດໂຫດເລີຍ ບອມຕາປີນພູເຂົາເພື່ອໄປເບິ່ງບ່ອນຈຸດມີສັນຍານໃນໝູ່ບ້ານທຸກຄົນເດ້. ໂອກາດໜ້າມີເວລາວ່າງໆ ອ້າຍກໍມາຢ້ຽມມາຢາມກັນໃໝ່ເດີ.